Sa Makong Channel ສະບາຍດີ Bánh suối, bánh suối ລະ ອີໃນແມ່ນມີເມນູຈວກບັດ ຊົວບັດເຈາະຍຶງດ້ວຍ ຫຼືວ່າຕຳຊົວ ຊົວຜັກເນາະ ຊົວຜັກໃສ່ຕີນໄກ່ ແລ້ວກະມີຮອດດອກນຳ. ມື້ນີ້ຢູ່ສວນຄືເກົ່າເນາະ ເອີ ຕັງສວນຄືເຕຍອີໃນເນາະ ເອີ ຕັງສວນຄືເຕຍ ແລ້ວກະເຈຍຊົວເນາະ ຈວກຊົວບັດເຈາະຍຶງດ້ວຍ ແລ້ວກະມີຮອດດອກໃນເນາະ ຮອດດອກ ເຈຍນຳເນີເລີຍເດີ ເຈຍເລີຍເນາະ ອີໃນເຈາະໄມ້ຖົ່ວກັບເລີຍໃນເດີ ກິນໄມ້ຖົ່ວກັບ. ບັດກະມີບັດກະຖິນ ບັດຜັກບົ້ງເນາະ ຜັກບົ້ງແບບປະເລຍ ບັດອາມີປະເລຍເນາະ ບັດຊ່ວງໃນກະລາເກຍເປງ ກະເລີຍອາບຸດເຈິງເນາະ ເຈິງກະເຈິງແບບປະເລຍ ປະລະແບບປະເລຍ. ຈາງເດີ. ອາກັບທູກາບັນ. ເຈິງອີກເດີ ເອົາເບິ່ງຈວກເນາະ ເອົາເບິ່ງຈວກ ເຈິງອີກຕັງຮຽນ ເຈິງອີກຕັງຮຽນເຈຍ. ແອມ ມີເຮງ ຈາເຮີ. ອີກນາທີກຸມອີກ ຄ້າງອັນນະ. ຕົວໄມ້ທູກໍໄມ່ຖະໜັດ ມີແບບໃສ່ເນາະ. າບອງເຈາະອີ່ຕັງສວນນີ້ເນາະ. ເຂົາຖິ້ມ ເຂົາຖິ້ມເຈາະເອະ. ເຂົາລະເຈາະກ່ຽວຜັກບົວອ່ອນເນາະ ພວມຈະແອມ. ມີມາຢືນດ້ວຍ. ຢືນດ້ວຍກໍມັນກໍໄປເດ້. ຕວດ ເອົາໄວ້ຕົ້ມໃບດູນ. ຈະຢືງເດີ ນາຍເດີ. ກິນຕີນ ຕີນໄກ່. ປາທູເນາະ ກັບທູກະປັນ. ກົກ ໂອ້ຍ. ຈາຫືເທີມາຈົນກຶກ ກຶກ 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 ຂໍອະໄພເນາະ ກຸກໂອເລີຍເນາະ ທາງແລງມັດ ທາງແລງມຸ ອາຫື. ໄອ້ນາຍໄປກັບນ້ຳຍາມະ ມີພວກໜ່ວຍໃນເນາະ. ດຽວທີ່ກຸ່ມມາເດີ. ສະຫຼວຍເຈາະ. ຈະຢືມເບິ່ງກະເດຍກະເດຍນະ. ເບກະເດຍຈາແມ່ແອມ. ຂອງຄັບ. ຈະຍຶງອັນລະຊະໄນລະເນາະ ລະນຸໜຶ່ງຂ້າງອັນນະ ນຸ. ມັກເຈຍ. ອັນແອມເນາະ ເຈຍຍຶງ. ສະເໝາະດອກລະເມຍເນາະ ກະນຳຕະບືໃນລຳຕະບືລະເຮີມພວກເນາະ ຫາກພວກກັນ ພວກແພໆຫາມະ ເອີຍ ເມຍ. ມີແບບໄຊນີ້. ແລະ ຈວກເຈາະກ່ຽວຜັກບົວອ່ອນໜ້ອຍ ແງມຄືແມ່ໃຫ້ເຈຍເພີ ເຈຍກະປຽກນະ ແອມ. ພໍດີເຈຍເນາະ. ໂອເຄເລີຍ. ພໍດີບໍ່ໃສ່ເນາະ. ເອົາລະພີ່ນ້ອງ ສາມາດກອງກະກິນອີ່ມແລ້ວ ພໍດີໝົດເນາະ. ກະຂໍຂອບໃຈຫຼາຍໆ ສຳລັບຜູ້ໃດທີ່ເຂົ້າມາເບິ່ງເນາະ ກະຢ່າລືມກົດໄລ ກົດແຊ ກົດຕິດຕາມ ສັ່ນກະດິ່ງໃຫ້ສາວໝາກກອງເນາະ ເພື່ອເປັນກຳລັງໃຈໃຫ້ສາວໝາກກອງໃນການເຮັດຄລິບຄັ້ງຕໍ່ໄປອີກເນາະ. ເພາະວ່າສາວໝາກກອງກະເປັນມືໃໝ່ໃນການເຮັດຄລິບຄັ້ງນີ້ ກິນອາຫານແບບບ້ານໆ ບ້ານໆ ຕາມສະໄຕວິຖີຊີວິດຂອງສາວໝາກກອງເນາະ ແບບບ້ານໆ ຂອງສາວໝາກກອງ ທີ່ສາວໝາກກອງດຳລົງຊີວິດຢູ່ ແລ້ວກະກິນແບບນີ້ເນາະ ປັດຈຸບັນ ຫຼືວ່າໃນຊີວິດປະຈຳວັນຂອງສາວໝາກກອງ. ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີ ແລ້ວກະຂໍໂທດນຳຫຼາຍໆ ຜູ້ໃດທີ່ວ່າບໍ່ມັກເບິ່ງຄລິບແບບບ້ານໆເນາະ. ອັນນີ້ແມ່ນສາວໝາກກອງຖ່າຍທອດອອກມາຈາກຊີວິດຈິງຂອງສາວໝາກກອງ ແລ້ວກະຄືກິນແບບນີ້ ແລ້ວກະອາຫານບ້ານໆ ໃນຊີວິດປະຈຳວັນຂອງສາວໝາກກອງກິນເນາະ. ຈັ່ງໃດກະຂໍຂອບໃຈຫຼາຍໆເດີເນາະ. ສຳລັບຄລິບນີ້ກະເອົາສ່ຳນີ້ກ່ອນເນາະ ພໍ້ກັນໃນຄລິບຄັ້ງຕໍ່ໄປເນາະ. ຂໍຂອບໃຈຫຼາຍໆ.